ຕໍ່ເຫດການໄຟໄໝ້ເຮືອນຢູ່ບ້ານໜອງໜ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ມີຜູ້ໃຊ້ເພຈເຟສບຸກຄົນໜຶ່ງ ໃສ່ຮູບຈາກເຫດໄຟໄໝ້ເຮືອນຫຼັງດັ່ງກ່າວ ໂພສລົງເຟສທີ່ມີລັກສະນະໃສ່ຮ້າຍປ້າຍສີ ໂດຍບໍ່ມີມູນຄວາມຈິງວ່າ ໄຟໄໝ້ເຮືອນແລ້ວໂທຫາລົດມອດໄຟ ແລະ ເພິ່ນຕອບວ່າຊ່ວຍບໍ່ໄດ້ຍ້ອນນ້ຳມັນໝົດ. ໂພສດັ່ງກ່າວໄດ້ມີຜູ້ໃຊ້ສື່ສັງຄົມອອນລາຍແບ່ງປັນໂພສ ຫຼືວ່າແຊ ແລະ ສະແດງຄວາມຄິດເຫັນຢ່າງຫຼວງຫຼາຍ. ຄວາມຄິດເຫັນສ່ວນຫຼາຍແມ່ນເຊື່ອຂໍ້ຄວາມຮູບພາບຂອງໂພສດັ່ງກ່າວ, ເຊິ່ງໄດ້ສ້າງຄວາມປັ່ນປ່ວນໃນສື່ສັງຄົມອອນລາຍເປັນຈຳນວນຫຼາຍ. ທ້າວແອນ້ອຍ ຍົມມະລາດ ອາຍຸ 29 ປີ ອາຊີບຄ້າຂາຍ, ເຊິ່ງເປັນເຈົ້າຂອງເຮືອນ ໄດ້ໃຫ້ສຳພາດຕໍ່ທີມຂ່າວກະຊວງປ້ອງກັນຄວາມສະຫງົບໃນວັນທີ 18 ມີນານີ້ວ່າ, ໃນມື້ເກີດເຫດແມ່ນຄົນເຮືອນໃກ້ຄຽງເປັນຜູ້ເຫັນເຫດການແລ້ວ ເອີ້ນບອກວ່າມີຄວັນຄືໄຟໄໝ້ລອຍຂຶ້ນມາຈາກພາຍໃນດ້ານຫຼັງເຮືອນ. ຕົນເອງພ້ອມດ້ວຍຄົນໃນເຮືອນ ແລະ ພົນລະເມືອງດີເຂດໃກ້ຄຽງ ໄດ້ຊ່ວຍກັນມອດໄຟ ໂດຍໃຊ້ບັ້ງມອດໄຟສອງບັ້ງສີດໃສ່ ແລະ ໃຊ້ນ້ຳເພື່ອດັບມອດໄຟໃນເບື້ອງຕົ້ນ, ແຕ່ບໍ່ສາມາດສະກັດກັ້ນໄຟໄດ້ ເນື່ອງຈາກໄຟໄດ້ໄໝ້ດ້ານໃນທີ່ມີແກັສບັນຈຸເຄື່ອງເປັນຈຳນວນຫຼາຍ. ໃນຂະນະນັ້ນ ໄດ້ບອກໃຫ້ຄົນໃນເຮືອນຊ່ວຍໂທແຈ້ງຕໍ່ເຈົ້າໜ້າທີ່ມອດໄຟ. ພາຍຫຼັງທີ່ໂທແຈ້ງ, ເຈົ້າໜ້າທີ່ມອດໄຟໄດ້ມາດັບມອດໄຟຕາມທີ່ໄດ້ໂທແຈ້ງເຫດ ໂດຍໃຊ້ລົດມອດໄຟເຖິງຫ້າຄັນ. ກໍລະນີນີ້ມີຂ່າວລົງຕາມສື່ອອນລາຍວ່າ ເຈົ້າໜ້າທີ່ມອດໄຟມາມອດໄຟບໍ່ໄດ້ ຍ້ອນລົດບໍ່ມີນ້ຳມັນ. ຂໍຢືນຢັນວ່າບໍ່ມີຄວາມຈິງແຕ່ຢ່າງໃດ, ເຊິ່ງເຫດການໄຟໄໝ້ຄັ້ງນີ້ແມ່ນມີເຈົ້າໜ້າທີ່ມອດໄຟໄດ້ເຂົ້າມາຊ່ວຍ, ຈຶ່ງສາມາດສະກັດກັ້ນໄຟບໍ່ໃຫ້ລຸກລາມສ້າງຜົນເສຍຫາຍຫຼາຍກວ່ານີ້. ຂ້າພະເຈົ້າຂໍຊີ້ແຈງກ່ຽວກັບຂໍ້ມູນທີ່ວ່າຄາດເຄື່ອນຈາກຄວາມເປັນຈິງ ຕາມກະແສຂ່າວທີ່ລະບຸວ່າ ເຮືອນຂ້າພະເຈົ້າໄດ້ໂທຫາລົດດັບເພີງມາມອດໄຟ ແຕ່ມາບໍ່ໄດ້ ຍ້ອນວ່ານ້ຳມັນລົດບໍ່ມີ. ຂ້າພະເຈົ້າຂໍຢັ້ງຢືນວ່າຂໍ້ມູນດັ່ງກ່າວນີ້ແມ່ນບໍ່ມີຄວາມຈິງແຕ່ຢ່າງໃດ, ເພາະວ່າເພິ່ນຫັ້ນມາໄວ, ໃຊ້ເວລາມາແມ່ນນັບຈາກການໂທແຈ້ງປະມານ 10 ຫາ 15 ນາທີ. ລະຂ້າພະເຈົ້າກໍຂໍຊີ້ແຈງຕໍ່ຄວາມເປັນຈິງຕໍ່ຊາວເນັດ ແລະ ສື່ສັງຄົມອອນລາຍໃຫ້ຮູ້ຄືວ່າ ໃນເວລາເກີດເຫດ ລະແມ່ນມີເຈົ້າໜ້າທີ່ດັບເພີງໄດ້ເຂົ້າມາຊ່ວຍເຫຼືອມອດໄຟ, ຊ່ວຍເຫຼືອຄອບຄົວຂອງຂ້າພະເຈົ້າເນາະ, ໄດ້ໃຊ້ລົດດັບເພີງຈຳນວນປະມານຫ້າຄັນ ຈຶ່ງສາມາດມອດດັບໄດ້. ລະຂ້າພະເຈົ້າຂໍຢັ້ງຢືນຕໍ່ເຫດການຄັ້ງນີ້ທີ່ລົດດັບເພີງໄດ້ມາຊ່ວຍ ວ່າແມ່ນມີຄວາມຈິງແທ້, ເພິ່ນໄດ້ມາຊ່ວຍໄວ, ລະກະບໍ່ມີມູນຄວາມຈິງໃນການທີ່ແບບວ່າໂທຫາແລ້ວບໍ່ມີນ້ຳມັນ ຫຼືວ່າຂໍ້ມູນທີ່ຄາດເຄື່ອນແຕ່ຢ່າງໃດ. ຂ້າພະເຈົ້າຂໍໃຫ້ຍຸຕິການແຊ ແລະ ສົ່ງຕໍ່ຂໍ້ມູນທີ່ບໍ່ມີມູນຄວາມຈິງ ທີ່ຈະເຮັດໃຫ້ສັງຄົມເກີດຄວາມສັບສົນ. ທ່ານ ເພັດສະໝອນ ວໍລະລາດ ຮອງນາຍບ້ານໜອງໜ້ຽວ ເມືອງສີໂຄດຕະບອງ ໄດ້ຢັ້ງຢືນຕື່ມວ່າ ໄດ້ຮັບລາຍງານໃຫ້ມາເບິ່ງເຫດການໄຟໄໝ້ເຮືອນທ້າວແອນ້ອຍ ໃນວັນທີ 17 ມີນານີ້ ໂດຍສົມທົບກັບຕຳຫຼວດກຸ່ມຕຳຫຼວດເມືອງ ກໍເຫັນລົດມອດໄຟໄດ້ມາມອດໄຟແລ້ວ. ແຕ່ທີ່ເຫັນຂ່າວອອກໄປວ່າລົດມອດໄຟບໍ່ໄດ້ມາ ແມ່ນບໍ່ມີມູນຄວາມຈິງ, ພ້ອມທັງຮຽກຮ້ອງໃຫ້ລົບໂພສ, ຢຸດແບ່ງປັນຂໍ້ມູນຂ່າວສານຕ່າງໆຕາມສື່ອອນລາຍທີ່ບໍ່ໂພສລົງແບບທີ່ວ່າບໍ່ມີມູນຄວາມຈິງ. ຂ້າພະເຈົ້າກໍໄດ້ຮັບລາຍງານຈາກນາຍບ້ານວ່າໃຫ້ລົງມາເບິ່ງເຫດການ. ຂ້າພະເຈົ້າກໍເລີຍໄດ້ສົມທົບກັບ ປກສ ກຸ່ມບ້ານໜອງໜ້ຽວຫັ້ນ ແລ້ວກໍທັງ ປກສ ເມືອງ ລົງມາກໍພໍດີເຫັນລົດເພິ່ນກໍໄດ້ມາສີດນ້ຳເນາະ. ແລ້ວກ່ຽວກັບຂໍ້ມູນທີ່ວ່າເພິ່ນລົງສື່ສັງຄົມອອນລາຍ ທີ່ວ່າບໍ່ມີລົດດັບເພີງເຮົາມາຫັ້ນນະເນາະ ແລ້ວວ່າລົດດັບເພີງເຮົາເບິດນ້ຳມັນຫັ້ນ ອັນນັ້ນມັນບໍ່ມີມູນຄວາມຈິງເດີ. ອັນນັ້ນຂ້າພະເຈົ້າໃຫ້ຂໍ້ມູນຄືແນວນັ້ນເນາະ. ສ່ວນຜູ້ໃດທີ່ວ່າໄດ້ເອົາລົງສື່ສັງຄົມອອນລາຍເນາະ ພໍຢຸດກໍໃຫ້ຢຸດຊະ ເພາະວ່າໂຕນັ້ນມັນບໍ່ມີມູນຄວາມຈິງເນາະ ເພາະພະນັກງານດັບເພີງເພິ່ນກໍໄດ້ມາແທ້ເນາະ. ສຳລັບເຫດໄຟໄໝ້ເຮືອນປະຊາຊົນຢູ່ບ້ານໜອງໜ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເກີດຂຶ້ນໃນເວລາ 11 ໂມງ 45 ນາທີ ຂອງວັນທີ 17 ມີນານີ້ ພາຍຫຼັງເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນຕ້ານອັກຄີໄພນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກໂທລະສັບວ່າມີເຫດໄຟໄໝ້ເກີດຂຶ້ນ ກໍໄດ້ຮີບຮ້ອນນຳໃຊ້ລົດອອກມາມອດໄຟ ໂດຍສົມທົບກັບມູນນິທິ 1628 ລວມຈຳນວນຫ້າຄັນ. ເມື່ອເວລາໄປຮອດບ່ອນເກີດເຫດ ເຫັນວ່າໄຟໄດ້ໄໝ້ຢ່າງຮຸນແຮງແລ້ວ. ເຮືອນຫຼັງທີ່ໄຟໄໝ້ເປັນເຮືອນວິນລາຊັ້ນດຽວ, ມຸງກະເບື້ອງຂະໜາດ 8 ຄູນ 10 ແມັດ, ເປັນສາງບ່ອນເກັບມ້ຽນເຄື່ອງທີ່ມີແກັດເຈ້ຍ, ກ່ອງຢາງເປັນຈຳນວນຫຼວງຫຼາຍຢູ່ພາຍໃນ. ເຈົ້າໜ້າທີ່ໄດ້ໃຊ້ເວລາດັບມອດໄຟ 4 ຊົ່ວໂມງ ຈຶ່ງສາມາດສະກັດກັ້ນໄຟບໍ່ໃຫ້ລຸກລາມໃສ່ເຮືອນດ້ານຂ້າງ. ສ່ວນເຮືອນຫຼັງທີ່ໄຟໄໝ້ແມ່ນເສຍຫາຍໝົດຫຼັງ, ລວມມູນຄ່າເສຍຫາຍເບື້ອງຕົ້ນປະມານ 300 ລ້ານກວ່າກີບ. ສຳລັບສາເຫດແມ່ນກຳລັງຢູ່ໃນຂັ້ນຕອນການສືບສວນສອບສວນຢ່າງລະອຽດຂອງເຈົ້າໜ້າທີ່.